ມື້ນີ້ຂ້ອຍມາຄາເຟໂຕນີ້ ມິນິຄາເຟຢູ່ວັງວຽງເດີ. ຈະເປັນຄາເຟທີ່ໃຜຫຼາຍຄົນມາວັງວຽງແລ້ວ ເປັນຕ້ອງມາເຊັກອິນທຸກຄັ້ງ. ຄາເຟໂຕນີ້ນີ້ຊິມີທັງກາເຟ, ເຄື່ອງດື່ມ, ອາຫານ, ມານັ່ງກິນເຂົ້າກໍໄດ້. ໂຊນທາງໃນຈະເປັນໂຊນຫ້ອງແອ, ນັ່ງກິນເຂົ້າເຢັນໆຢູ່ທາງໃນກໍໄດ້. ມື້ອາກາດຮ້ອນໆກໍນັ່ງທາງໃນ. ຊ່ວງນີ້ໃກ້ຊິຮອດຍາມໜາວແລ້ວ, ຟ້າບົດ, ອາກາດເຢັນໆ, ແນະນຳໃຫ້ນັ່ງໂຊນທາງນອກ. ແລະ ບ່ອນທີ່ຂ້ອຍນັ່ງຢູ່ນີ້, ໂຕນີ້ຈະເປັນໂຊນລານທີ່ໃຫ້ຍ່າງອອກມາເພື່ອຖ່າຍຮູບກັບພູເຂົາແບບນີ້. ວິວທາງຫຼັງນີ້ຈະເປັນພູໝົດເລີຍ, ໂຄດງາມ. ເຂົາເຈົ້າຈະເຮັດເປັນລານອອກມາແບບນີ້, ຜ່ານທົ່ງນາມາ ເພື່ອມາຖ່າຍຮູບກັບວິວກັບພູເຂົາແບບນີ້. ຂ້ອຍວ່າໂຄດງາມເລີຍ. ແລ້ວກໍຊິມີໂຕະຕັ່ງຊຸດໜຶ່ງທີ່ເອົາໄວ້ນັ່ງຢູ່ນອກ, ເອົາໄວ້ມື້ໃດທີ່ຟ້າບົດ, ລົມເຢັນໆ, ອາກາດໜາວ, ໃກ້ຊິຮອດຍາມໜາວ, ນັ່ງຢູ່ໂຊນນີ້ນີ້ໂຄດໄດ້ຟີລເລີຍ. ແລ້ວກໍມາຖ່າຍຮູບຢູ່ນີ້, ເຊັກອິນນີ້. ຂ້ອຍບອກເລີຍ ຖ້າລົງຮູບນີ້ໄປນີ້ ເຂົາເຈົ້າຊິຖາມໂລດວ່າຢູ່ໃສ. ຂ້ອຍມາວັງວຽງນີ້ກໍຫຼາຍຄັ້ງ, ແຕ່ວ່າຄາເຟໂຕນີ້ນີ້ບໍ່ໄດ້ມີໂອກາດໄດ້ມາແວ່ຈັກເທື່ອ. ມື້ນີ້ມີໂອກາດໄດ້ມາແວ່ ກໍເລີຍວ່າຖ່າຍໃຫ້ເບິ່ງເດີ. ບັນຍາກາດຮ້ານກໍຊິເປັນປະມານນີ້. ໂຊນທາງນອກນີ້ກໍຄັກຄືກັນ, ມີຕົ້ນໄມ້. ອາກາດມື້ນີ້ແດດຢູ່, ແຕ່ວ່າກໍບໍ່ໄດ້ຮ້ອນປານໃດ. ນັ່ງໂຊນທາງນອກກໍເຢັນສະບາຍຄືກັນ, ຮັບລົມທຳມະຊາດ. ຂ້າມທາງຟາກນັ້ນຫັ້ນແມ່ນຈະເປັນນ້ຳຊອງ. ຖ້າວ່າໃຜມາວັງວຽງຫັ້ນນະ, ຂ້ອຍແນະນຳໃຫ້ລອງມາເບິ່ງເດີ, ມາສຳຜັດບັນຍາກາດຄາເຟໂຕນີ້. ມີມຸມຖ່າຍຮູບງາມໆໃຫ້ແບບນີ້, ມາແວ່ກິນເຂົ້າ, ແວ່ກິນກາເຟ, ແວ່ກິນນ້ຳ, ເປັນທາງເລືອກອີກທາງເລືອກໜຶ່ງ. ເວລາເຈົ້າມາທ່ຽວວັງວຽງ, ເຈົ້າຈັ່ງບໍ່ໄດ້ຊອກສະຖານທີ່ໃຫ້ມັນຫຍຸ້ງຍາກ. ຖ້າວ່າເຈົ້າເບິ່ງວິດີໂອນີ້, ເຈົ້າຊິກົດແຊປະໄວ້ກໍໄດ້ ຫຼື ກົດບັນທຶກປະໄວ້ກໍໄດ້, ເວລາເຈົ້າມາຫຼິ້ນບໍ່ໄດ້ເສຍເວລາຫຼາຍ. ມື້ນີ້ຂ້ອຍກໍມາແວ່ກິນເຂົ້າ, ກິນກາເຟແດ່, ເຂົ້າຫ້ອງນ້ຳແດ່, ປະກອບກັບເຫັນວິວງາມແບບນີ້, ຢູ່ຕີນພູແບບນີ້. ອາຫານທີ່ພວກຂ້ອຍສັ່ງກໍຊິເປັນປະມານນີ້. ຄາເຟໂຕນີ້ຈະມີຊ້ອນກາງທຸກເມນູເລີຍ, ບໍ່ວ່າຈະເປັນຕຳ, ແກງ, ຂົ້ວ, ຜັດ ອີ່ຫຍັງກໍແລ້ວແຕ່, ມີຊ້ອນກາງໃຫ້ເບິດ. ຖ້າວ່າໃຜຄ່ອນຂ້າງຊີຣຽສກັບຄວາມສະອາດໃນການກິນອາຫານ, ຄາເຟໂຕນີ້ຖືວ່າເໝາະສົມເລີຍ, ຕອບໂຈດເລີຍລະ. ເດີ່ນຈອດລົດນີ້ກໍກວ້າງ, ຢູ່ທາງຂ້າງກໍຊິມີຣີສອດເປີດໃໝ່, ໃຜຢາກມາພັກຜ່ອນກໍໄດ້. ມາວັງວຽງທຸກເທື່ອນີ້ບໍ່ໄດ້ຟີລຄືມາກິນເຂົ້າເລີຍ, ໄດ້ຟີລຄືມາທ່ຽວມາຫຼິ້ນທຸກຄັ້ງ. ນີ້ແຫຼະເປັນສະເໜ່ຂອງວັງວຽງ, ບໍ່ວ່າຊິໄປຢູ່ຈຸດໃດມຸມໃດ ກໍເປັນຕາທ່ຽວ, ກໍເປັນຕາຖ່າຍຮູບໝົດ. ຂ້ອຍເຊື່ອວ່າຫຼາຍຄົນມື້ພັກມື້ຜ່ອນນີ້ກໍຄິດເຖິງວັງວຽງນີ້ເປັນອັນດັບຕົ້ນໆຂອງການມາທ່ຽວມາພັກຜ່ອນເລີຍລະ.